ເປີດຫົວຄລິບມາກໍໄດ້ສະກິນເມລິຊາເລີຍ ເປັນສະກິນຄໍເລັກເຕີ. ເຮົາບໍ່ຄິດວ່າມັນຈະອອກໄວປານນີ້ ກໍເລີຍບໍ່ໄດ້ຖ່າຍຄລິບໄວ້. ກົດບາດສຸດທ້າຍແລ້ວມັນໄດ້ ກໍເລີຍຟ້າວອັດຄລິບມາໃຫ້ທຸກຄົນເບິ່ງນຳກັນ. ແລ້ວກໍຄລິບນີ້ຈະມາສຸ່ມຕົວຟຣີຂອງກິດຈະກຳມາໃໝ່ນຳ. ກິດຈະກຳຄໍເລັກເຕີໂຕນີ້ເຮົາເບິດໄປປະມານ 2000 ເພັດ ຕີເປັນເງິນກໍເກືອບລ້ານກີບ ແຕ່ວ່າບໍ່ຮອດລ້ານ. ຖືວ່າປະຢັດ ບໍ່ໄດ້ເໝົາຕູ້ຄືແຕ່ລະຮອບ. ເຕີມເອົາຕົວຟຣີໂຕນີ້ນຳ ເຕີມ 250 ເພັດ ແລ້ວກໍໃຊ້ 250 ເພັດ ເພື່ອເອົາຕົວຟຣີໄປສຸ່ມກິດຈະກຳໂຕມາໃໝ່. ກິດຈະກຳໂຕນີ້ມັນຍັງຈະມີຕົວຟຣີມາອີກຮອບໜຶ່ງ. ທີ່ຈິງມັນມີທັງໝົດສາມຮອບ ເຮົາເຕີມໄປຕອນແລກກໍ 2500 ເພັດ ແລ້ວກໍຮອບນີ້ອີກ ແລ້ວກໍມີຮອບຕໍ່ໄປອີກ. ສະກິນບໍ່ຄ່ອຍຖືກຕາປານໃດ ແຕ່ເຮົາກໍເຕີມເອົາຢູ່ແລ້ວ. ຮູ້ສຶກວ່າເກືອຢູ່ເນາະ ເພາະວ່າຮອບແລກກໍໄດ້ມາພຽງ 200-300 ແຕ້ມ ຮອບນີ້ກໍໄດ້ມາ 200-300 ແຕ້ມອີກ ແລ້ວກໍເຮົາໃຊ້ເພັດມາສຸ່ມມາມື້ລະຄັ້ງອີກ. ກິດຈະກຳໂຕນີ້ເກືອພໍໆກັບສະກິນລີເຈນເລີຍ ສຸ່ມໄປ 66 ຄັ້ງ ຫາກໍໄດ້ແຕ້ມມາປະມານ 600 ແຕ້ມ. ຕົວຟຣີມາຮອບໜ້າໜ້າຈະໄດ້ປະມານ 800-900 ແຕ້ມ ແລ້ວກໍໃຊ້ເພັດສຸ່ມອີກໃຫ້ມັນໄດ້ 1200 ຕາມທີ່ບອກໄປແຕ່ລະເທື່ອຫັ້ນແຫຼະເນາະ ວ່າໂຕແລກນີ້ມັນຈະໄດ້ປະຢັດ ເພາະວ່າເຮົາມີຕົວຟຣີຊ່ອຍ. ແຕ່ວ່າຫຼັງຈາກແລກໂຕແລກໄປແລ້ວ ໂຕທີສອງ ໂຕທີສາມ ໂຕທີສີ່ ໂຕທີຫ້ານີ້ມັນຈະເປືອງງົບ ເພາະວ່າມັນບໍ່ມີຕົວຟຣີມາຊ່ອຍ. ຫຼາຍຄົນກໍຍັງບໍ່ເຂົ້າໃຈເທື່ອ ຫຼາຍຄົນກໍຍັງມາຖຽງຢູ່ວ່າເຕີມໂຕໜຶ່ງບໍ່ຮອດລ້ານ ບໍ່ຮອດລ້ານ. ຂ້ອຍລະຢາກໃຫ້ພວກເຈົ້າເໝົາແບບຂ້ອຍລອງເບິ່ງ ແລ້ວພວກເຈົ້າຊິຮູ້. ຢ່າງເຊັ່ນ ໄອດີຂ້ອຍນີ້ເຕີມໄປ 200 ກວ່າລ້ານ ເກືອບ 300 ລ້ານ ຍັງມີຄົນບໍ່ເຊື່ອຢູ່ວ່າຂ້ອຍເຕີມຮອດພຸ້ນ. ມີຜູ້ໜຶ່ງລາວມາຄອມເມັນ ອ້າຍບໍ່ເຊື່ອດອກນ້ອງ ອ້າຍກໍເຕີມຄືກັນ ມັນບໍ່ຮອດດອກ. ຄັນຄົນເຕີມແທ້ໆນະ ເຂົາຮູ້ດີ. ຍົກຕົວຢ່າງລີເຈນໂຕນີ້ ຂະໜາດວ່າມີຕົວຟຣີຊ່ອຍສອງຮອບ ກໍຍັງເບິດເກືອບ 2 ລ້ານ ຂະໜາດວ່າມີຕົວຟຣີຊ່ອຍສອງຮອບໄດ້ຫັ້ນນະ. ຄົນຮູ້ຈັກຂ້ອຍທີ່ເຂົາເຈົ້າເຕີມຫຼັກ 400 ລ້ານ 600 ລ້ານນະ ເຂົາເຈົ້າເຊື່ອຂ້ອຍເບິດ ເພາະວ່າເຂົາເຈົ້າກໍເຈີມາກັບໂຕຄືຂ້ອຍນີ້ລະ. ແມ່ນຢູ່ວ່າເຈົ້າເຄີຍເຕີມ ເຈົ້າເຕີມ ແຕ່ເຈົ້າໄດ້ເຕີມເໝົາເບິດຄືພວກຂ້ອຍບໍ່? ອັນບໍ່ຮອດລ້ານຕໍ່ສະກິນທີ່ເຈົ້າເວົ້າຫັ້ນ ເຈົ້າເອົາສະກິນດຽວ ມັນເລີຍປະຢັດ ເພາະວ່າມັນມີຕົວຟຣີຊ່ອຍ. ພວກຂ້ອຍມັນພັດເອົາເບິດທຸກສະກິນ ມັນເລີຍແພງ.